ທຸກທ່ານ. ທຸກທ່ານ. ອ້າວ ຄິດຮອດສາມສາວ ມີຫຍັງຢາກບອກກໍບອກແຫຼະ. ຄິດຮອດ. Love you you you. ເອົາໄປເລີຍ ເອົາໄປ. ທາງທີມງານຊ່າງເນາະ ເພິ່ນຝາກຂ່າວມາບອກເນາະ ວ່າຄິດຮອດສາມສາວແຮງໆຄືກັນ. ດີໄໝ? ສະບາຍດີ. ສະບາຍດີເລັວ. ສະບາຍດີ. ສະບາຍດີ FC. ສະບາຍດີ FC. ທຸກທ່ານ. ທຸກທ່ານ. ມື້ນີ້ ມື້ນີ້ ພົບກັບ ພົບກັບ ນ້ອງນິຕ້າ ຫຼານນິຕ້າ. ເວົ້າດີໆ. ພົບກັບນິຕ້າ. ເອົາ ພໍ່ບໍ່ໃຫ້ໄປນຳໄດ້ຊັ້ນນະ. ຫຼານ ຫຼານ ນິຕ້າ ນິຕ້າ ເດີ ເດີ. ນິຕ້າງາມບໍ່? ນິຕ້າງາມບໍ່? ຍິ້ມງາມ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຸກ ແລະກະລູກສາວນິຕ້າເນາະ ມື້ນີ້ເນາະ. ສຳລັບຄລິບວິດີໂອນີ້ ເປັນຄລິບພິເສດອີກທ່ານຜູ້ຊົມເນາະ ກໍຄືບ່າວຕຸກຊິໄດ້ເດີນທາງໄປບ້ານສາມໃບເຖົ້າແຫ່ງເມືອງຕາໂອຍຄືເກົ່າ ຫຼັງຈາກທີ່ວ່າເດີນທາງໄປສອງມື້ກ່ອນເນາະ ໄດ້ໄປມອບຂອງຂວັນເນາະ ກໍຄືກອບຮູບ ແລະກະມີທັງແນວທີ່ເປັນສິລິມົງຄຸນເນາະ ທີ່ບ່າວຕຸກນຳໄປມອບໃຫ້ພ້ອມເງິນ 1 ລ້ານກີບ. ແລະສຳລັບຄລິບວິດີໂອນີ້ມີຜູ້ໃຫຍ່ໃຈບຸນ ແປັບໜຶ່ງລູກ ແປັບໜຶ່ງລູກ ພໍ່ເວົ້າວຽກກ່ອນ. ສຳລັບຄລິບວິດີໂອນີ້ເປັນຄລິບພິເສດອີກເນາະ ກະມີທາງຜູ້ໃຫຍ່ໃຈບຸນຈາກປະເທດໄທ ເຊິ່ງເພິ່ນບໍ່ປະສົງອອກນາມ ໃຫ້ບ່າວຕຸກນີ້ໄປເປັນສະພານບຸນຊື້ໂທລະທັດເນາະ ຄົບວົງຈອນ ວ່າງ່າຍໆຊະເນາະ ເພື່ອພ້ອມການຕິດຕັ້ງໃຫ້. ສາມສາວເພິ່ນຝາກຄວາມຄິດຮອດຄິດເຖິງທີມງານຊ່າງເຮົາມາ ເພາະວ່າທີມງານຊ່າງເຮົານີ້ມາເຮັດວຽກຢູ່ເມືອງນອງນີ້ທ່ານຜູ້ຊົມນີ້. ອັນນີ້ຄືວຽກທີ່ທີມງານຊ່າງອຸ້ມມາເຮັດເນາະ ກໍຄືມາເຮັດຫໍເຮັດເຮືອນໃຫ້ແມ່ເຖົ້າເພິ່ນເນາະ ກໍຄືແມ່ເຖົ້າບ່າວຕຸກນີ້ແຫຼະ ຢູ່ເມືອງນອງເນາະ. ທີມງານຊ່າງກໍເລີຍຍັງບໍ່ທັນໄດ້ເມືອບ້ານ ຍັງບໍ່ທັນໄດ້ເມືອເທື່ອໃດນີ້ເນາະ. ນີ້ ອັນນີ້ງານທີສາມ ເພາະວ່າໄປເຮັດຫ້ອງນ້ຳໃຫ້ພໍ່ເຖົ້າແລ້ວ. ໄປໄດ້ ຊ່າງອຸ້ມບໍ່ໄປນຳບໍ່ມື້ນີ້? ຮະ? ຍັງຄາວຽກ ຍັງຄາວຽກເນາະ. ໂອ້ ຊ່າງອຸ້ມ ຊ່າງຕາ ຊ່າງສຽງ ຊ່າງສຽງນີ້ບໍ່ໄປນຳບໍ່? ຢາກໄປຢູ່ນີ້ ຢາກໄປຢູ່ ແຕ່ງານຍັງບໍ່ແລ້ວເພິ່ນວ່າເນາະ. ນີ້ຍັງຂຶ້ນໂຄງຫຼັງຄາຢູ່ພີ່ນ້ອງເນາະ. ຊ່າງສຽງເພິ່ນກໍຖືວ່າມາຢູ່ພີ້ກໍຄິດຮອດຄິດເຖິງສາມສາວດົນແລ້ວ ເພິ່ນວ່າບໍ່ໄດ້ໄປຫາພີ່ນ້ອງ. ຊ່າງ ແນ່ ຊ່າງແນ່ ຄິດຮອດສາມສາວນີ້. ອ້າວ ຄິດຮອດສາມສາວ ມີຫຍັງຢາກບອກກໍບອກແຫຼະ. ຄິດຮອດ ຄິດຮອດເນາະ. ແລ້ວວຽກນີ້ໄປຫຼິ້ນນຳ ແລ້ວວຽກຈະໄປຢາມເນາະ. ແມ່ນລະ. ນີ້ພີ່ນ້ອງ ຍັງຂຶ້ນເຮັດວຽກ ເຮັດການຊັ້ນສູງຢູ່ເນາະ. ໂທລະສັບລູກ. ເອົ້າ ຊ່າງສຽງ ໄປກ່ອນເດີ. ຝາກຄວາມຄິດຮອດຄິດເຖິງໃຫ້ສາມສາວ. ໄປ ບາຍບາຍພູມ ບາຍບາຍພູມເດີ ບາຍບາຍ. ໄປພີ່ນ້ອງ ດຽວເຈີກັນຢູ່ພຸ້ນແຫຼະ ບ້ານສາມສາວ ບ້ານຕຸ່ມລີ ເພາະວ່າເຮົານັດສາມສາວໄວ້ແລ້ວ. ຈັກໃຜໂທຫາບໍ່ຈັກນີ້. ນັບກ່ອນ. ໜຶ່ງ ໂດຍ ສອງ ໂດຍ ສາມ ໂດຍ ສີ່ ໂດຍ ຫ້າ ຫົກ ເຈັດ ແປດ ເກົ້າ ເກົ້າແລ້ວ ເກົ້າແລ້ວກໍ 10 ເລີຍລູກ. ເກົ້າ ເຢ້ ເກັ່ງຫຼາຍ ຊົມເຊີຍ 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 ເກັ່ງຫຼາຍ ເກັ່ງຫຼາຍ. ນັບ 1 ຮອດ 10 ກໍເປັນ. ໜຶ່ງ ສອງ ສາມ ເລັກງານດູໆ. ໂດຍ ເອົາ ສາມແລ້ວເທົ່າໃດບາດນີ້? ສາມແລ້ວອີ່ຫຍັງອີກ? ເລກສາມນະ ເລກສາມ ນີ້ ນີ້ ເລກສາມນີ້ ນີ້ ແມ່ໃຫ້ເບິ່ງ ນີ້ ນີ້ ເລກສາມນີ້ ສາມອັນນີ້ ແຮບປີເບີນີ້ ເອົາ ສາມອັນ. ອັນນັ້ນເປົ່າອີກ. ແຮບປີເບີ ແຮບປີເບີ ແຮບປີເບີ. ແຮບປີເບີຈູຈູ ອ່ະ. ໂອ້ຍ ເປົ່າແຮງເດ້ເວີຍ ມຶງນ້ຳລາຍຟົ້ງມັນນະ. ລົງມາ ຈາກບ້ານແລ້ວພີ່ນ້ອງເນາະ. ນີ້ຄືເສັ້ນທາງການເດີນທາງ. ເບິ່ງລູກສາວນີ້ເມື່ອຍລີ້ນແລ້ວກໍຢາກຫຼັບແລ້ວ ຫາກອີ່ມເມື່ອກີ້ນີ້. ຫາກນີ້ ຫາກໃສ່ລົດໃຜ? ເບິ່ງລົດນີ້ກໍ ໂອ້ຍ ຫາກໃສ່ລົດໃຜ? ທາງອັນຕະລາຍພີ່ນ້ອງເອີຍ ທາງໄປທາງມາ. ເຈົ້າຫາກໃສ່ລົດໃຜ ເຈົ້າຫາກ? ຫາກໃສ່ລົດພໍ່ບໍ່? ຮະ? ລົດໃຜ? ຫາກເຕັມແລ້ວນີ້ຕານີ້. ໃຜຫາກ? ຮະ? ໄອ້ເມ. ໄອ້ເມ ໃສໆ ໄອ້ເມບໍ່ໄດ້ໄປນຳ ມີແຕ່ເຈົ້ານີ້ໄປ. ໃຜຫາກໃສ່ລົດນະ? ພີ່ນ້ອງ ທາງກໍອັນຕະລາຍເນາະ ເລີຍຄ່ອຍລົງ. ພາລູກສາວມານຳ ມື້ນີ້ໄປບ້ານສາມສາວ. ເສັ້ນທາງເພື່ອຊິຮອດບ້ານສາມສາວເພິ່ນນີ້ບໍ່ແມ່ນຂອງງ່າຍເນາະ. ລູກສາວກໍຢາກໄປນຳ ຕ້ອງໄດ້ພາລູກສາວໄປນຳ. ທາງກໍຄົດໂຄ້ງ. ສາຍນ້ຳເຊລະນອງນະພີ່ນ້ອງນີ້. ນີ້ນ້ຳເຊ ເຫັນບໍ່ນ້ຳເຊນີ້? ເຫັນບໍ່ນ້ຳເຊລະນອງນີ້? ເຫັນບໍ່? ເຫັນບໍ່ນ້ຳເຊນີ້? ມາເຖິງແລ້ວ ຫຼັບແລ້ວ. ລົງໄປ ລົງໄປ. ລູກສາວຫຼັບພີ່ນ້ອງ ມາເຖິງກໍຫຼັບເລີຍ ຫຼັບປຸຍ. ມາຮອດແລ້ວ ເຮືອນສາມສາວ. ອ້າວ ຕື່ນແລ້ວ ຕື່ນແລ້ວ. ໂອ້ຍ ມາຮອດພັດຕື່ນບັດນີ້. ຕື່ນແຕ່ມ່ວນນະ ເປັນຕຸ່ມເປື່ອຍ ເປື່ອຍອອກ ເປື່ອຍອອກ. ໂອ້ຍ ຕີນ ຕີນກໍເປື່ອຍນັ້ນ ເປັນໝົດ ແລ້ວນີ້ນະ. ແລ້ວນີ້ນະ ເຫັນຢາກຫຼັບ ເອົານົມມາ ຫຼັບ ເຫັນ ໄປ ໄປກິນນົມນອນໄປ ກິນນົມນອນໄປ. ເປີດພັດລົມໃຫ້ນ້ອງໄປ ໄປ ໄປນອນໄປ ເປີດພັດລົມໃຫ້ນ້ອງເດີ. ອ້າວ ໂອ້ ໄດ້ຜ້າກອກຜ້າກັ້ງງາມແທ້ບັດນີ້ຮະ. ເພິ່ນຕົບແຕ່ງເຮືອນຂະໜາດເລີຍພີ່ນ້ອງ. ແນ່ ເພິ່ນກໍໃສ່ໄມ້ຢູ່ໃນ ໃສ ຢູ່ໃສ? ໃຜມາໃສ່ໃຫ້ໃໝ່ນະ? ປ້າ ນ້າບ່າວບໍ່? ໂດຍ ບູຄັກເນາະ. ປ້າ ພີ່ນ້ອງ ຫ້ອງເດີ ເພິ່ນກໍໃສ່ສີຊົມພູເດ້ ໃສ່ໄມ້. ໂອ້ ງາມ ຊ່າງແຕ່ງເນາະ. ໃສຫ້ອງທິດາເດ້ ມີຄືກັນບໍ່? ນີ້ ໃສເບິ່ງກ່ອນເດີ ຂໍອະນຸຍາດເດີ. ວ້າວ ພຸ້ນນະພີ່ນ້ອງ ພຸ້ນນະ ພຸ້ນນະ ຮູບກະຄັກອີ່ຫຼີ. ນີ້ອັນນັ້ນ ທິດາ ທິດາ ມຸ້ງນີ້ ມຸ້ງນີ້ ຄັນເຈົ້າບໍ່ຢາກກູ້ນະ ເຈົ້າຜູກແຈນັ້ນແຈນີ້ ແລ້ວເຈົ້າພັນ ເຈົ້າພັນ ເອົາ ເຈົ້າຜູກໃຫ້ອ້າຍເບິ່ງດູ ອ້າຍຊິເຮັດໃຫ້ເບິ່ງ ມັນຈັ່ງສະບາຍ. ຢ່າ ບໍ່ນອນກໍຢ່າ ຢາກຫຼິ້ນເດ້. ເອີ ເອົາໄປຜູກນຳເອື້ອຍດູນະ ຜູກຄົນລະແຈຄົນລະສົນເດີ ແລ້ວຊິເຂົ້າໄປ. ອ້າວ ບໍ່ນອນບໍ່ມາບັດນີ້? ຮະ ບໍ່ຍອມນອນບໍ່? ຂີ້ຕົວະ ນອນຂີ້ຕົວະ. ອີຫຍັງອັນນີ້ ແກ້ການແຂນເສື້ອນີ້ ນອນຂີ້ຕົວະ. ຫາກຂຶ້ນລົດພໍ່ນະ ໄປ ຈົນໄດ້ໄປອະນາໄມພໍ່ເດີ. ສະບາຍດີກ່ອນ ສະບາຍດີກ່ອນໄໝ? ສະບາຍດີກ່ອນ. ເວົ້າດັງໆ ເວົ້າດັງໆ ເວົ້າດີໆລູກ ສະບາຍດີ ສະບາຍດີ. ແລ້ວຈະໄປເບິ່ງບໍ່? ໄປ ເຂົ້າໄປ. ເອີ ໄດ້ບໍ່? ເອົາ ຄືເຮັດສູງໆ ມັດຈຳໆ ມັດຈຳໆ ສູງໆ. ເອີ ດຽວຈະໃຫ້ບອກເຂົາເຮັດອັນນັ້ນ ເອົາພັນ ເອົາ ຄືແກ້ລະບັດນີ້ ຄືແກ້ລະ ບໍ່ເຂົ້າໃຈບໍ່ ອ້າຍບອກ ເຮັດແນວໃດ? ຜູກໝົດສີ່ແຈເລີຍ ເຮັດຄືກາງມຸ້ງນັ້ນແຫຼະ ແລ້ວເຮົາລະພັນເຄິ່ງກາງມັດຂຶ້ນເອົາ. ເຂົາເຈົ້າບໍ່ເຂົ້າໃຈ. ມຸ້ງກັບ FC ຝາກໃຫ້ບໍ່? ໂອ້ ໂອ້ ຄັກແຫຼະ ຄັກແຫຼະ FC ທາງໃດນໍນີ້ນໍ? FC ທາງເກົາຫຼີ. ໂອ້ ທາງເກົາຫຼີບໍ່? ຄັກແຫຼະ ຄັກແຫຼະ. ນ້ອງບໍ່ຮູ້ວ່າໄປເອົາຖາມເຂົາຢູ່ໃສ ຢູ່ໃສ ລາວວ່າ FC ວ່າໄປເອົາຢູ່ໃສເຄື່ອງ. ເອີ ດີແລ້ວ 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 ດີໃຈນຳ. ນ້ອງຖາມເຂົາ. ໂອ້ ແມ່ນໝົດເລີຍບໍ່ນີ້ ຜ້າກອກຜ້າກັ້ງນີ້? ແມ່ນ ແມ່ນໝົດເລີຍ. ໂອ້ ດີໃຈນຳ. ບໍ່ຮູ້ນະວ່າທິດາ ອັນນັ້ນຊື່ວ່າສັ່ງ. ໂອ້ FC ຝາກໃຫ້ເນາະ. ເອົາ ນີ້ຈັບນີ້ ເອົາ ຕ້ອງມີຄົນຝາກໃຫ້. ເບິ່ງນີ້ ເຮັດແບບນີ້ ຂຶ້ນຊະມາ ບໍ່ແລ້ວ ເຈົ້າກໍຕ້ອງເອົາຂຶ້ນນີ້ແຫຼະ ທິດາ. ມັນບໍ່ໄດ້ເດ້ ມັນໄດ້ສ່ຳນີ້ ເນາະ. ໂດຍ ຕະກີ້ໄອ້ຕາ ເດ້ ກີ້ກໍໄດ້ເຈົ້າ ພັນອັນນີ້ຂຶ້ນ. ໂອ້ ຕ້ອງມີສາຍຢາງມາຮັດເນາະ. ຕ້ອງໄດ້ນີ້ມາຮັດ ຖອດກໍໄດ້. ເອີ ແບບນັ້ນງາມ. ຢາງມັດຜົມກໍໄດ້ນີ້ ງາມແມ່ນບໍ່? ງາມ. ເອີ ບໍ່ເລືອກຕາອີກແມ່ນບໍ່? ໂດຍ. ເອົາມາຢາງມັດຜົມນະ ຢາງໃຫຍ່ໆນະ. ນີ້ໃຫຍ່ໄປເອົາ ນີ້ຢ່າງນີ້ໃຫຍ່ນຳ ຢາກນອນແລ້ວກໍດຶງລົງເລີຍ ພຸດກໍໄດ້ ໄລ່ ເຈົ້າກໍຈະນອນດຶງລົງ. ໂອ້ ມັນຕ້ອງເອົາຢາງໂຕນັ້ນ ອັນນີ້ມັນແຂງໆ ມັນກໍໄດ້ ມັດແລ້ວ ມັດແລ້ວເນາະ ເອົາໂຕນີ້ກໍໄດ້ ບໍ່ເປັນຫຍັງ ເອົາເຊືອກກໍໄດ້ ເອົາເຊືອກກໍໄດ້ ເປັນຫຍັງກໍໄດ້ ມາເດ້ ໂອ້ຍ ບໍ່ໄດ້ເດີ ມັນບໍ່ມັດພີ້ເດີ ມີຕາຫາກ ມາ ມັດພີ້ ນີ້ມັດຕົວນີ້ ເອົາມາມັດຕົວນີ້ໄດ້ ນີ້ບໍ່ ເຮົາແບບມັດແຈນັ້ນແຈນີ້ ໃຫ້ມັນສູງໆ ແລ້ວເຮົາຈັ່ງມັດຕຶບ ສະນັ້ນແລ້ວກໍງາມເນາະ. ອ້າວ ມາອີກແລ້ວເດ້ ບັດນີ້ໄດ໋ ມາສາມສາວອີກແລ້ວພີ່ນ້ອງເນາະ. ມື້ນີ້ພິເສດໄດ້ມີແນວຢູ່ແນວກິນມາເຮັດສູ່ກິນ. ມາຂົນເຄື່ອງລົງຈາກລົດກ່ອນມາ ມາຂົນເຄື່ອງລົງຈາກລົດ. ໝົດສາມສາວ ດຽວໆ ຖ່ານໝົດແລ້ວບໍ່? ຖ່ານດັງໝົດແລ້ວ ຍັງບໍ່? ໂອ້ ຍັງຫຼາຍບໍ່? ຍັງເຄິ່ງຊອກ ຍັງເຄິ່ງຊອກ. ໂດຍ ບັດໃຫ້ເຈົ້າອັນ ເອົາມາເຂົ້າກ້ອງພີ້ໃກ້ໆພີ້ ຫຍັບເຂົ້າມາ ບັດຍັງເຄິ່ງຊອກ ບັດເບິດແລ້ວເຮັດແນວໃດບັດນີ້? ບໍ່ຮູ້ ເບິດຖ່ານເຮັດແນວໃດ? ຕັດເຊີແລ້ວ ສອງຊອກ ຊື້ອີກແລ້ວ. ໂດຍ ໄປຊື້ຢູ່ໃສ? ໂອ້ຍ ຊື້ຢູ່ຕາໂອ້ຍ. ໂດຍ ເອົາມາແນວໃດນະ? ລົດໃຫຍ່ ລົດໃຫຍ່ ລົດ ບໍ່ ແມ່ຊິໄປ ພາເຂົາ ລົດໃຜມາສົ່ງ? ລົດຕູ້ພໍ່ລິງ. ໂອ້ ໄປນຳລົດຕູ້ພໍ່ລິງ. ໂດຍ ຊອບເທົ່າໃດເຈົ້າຊື້ຢູ່ພຸ້ນ? 28 28 28 ບໍ່? ຖືກກວ່າເມືອງນອງເນາະ. ເມືອງນອງແພງເດ້. ເມືອງນອງຊອບ 35 40 ພຸ້ນ. ໂອ້ 28 28 ບໍ່? ໂດຍ ດັງລຸກຢູ່ບໍ່? ລຸກ ລຸກ ນ້ອຍໝົດໂລດແນ່ ລຸກຢູ່ເນາະ. ໂດຍ ພໍດີມີ FC ເພິ່ນໃຫ້ບ່າວຕຸກຊື້ຖ່ານມາຝາກ. ແຮງດີກຸ້ມ ແຮງດີບໍ່? ກຸ້ມບໍ່? ໃຫ້ມັນກຸ້ມເດີ. ໂດຍ ຖອດອອກໄດ້ບໍ່ກະແຈນະ? ແລ້ວກະຊື້ເຂົ້າສານເປົາໜຶ່ງມາໃຫ້ເນາະ. ດີໃຈບໍ່? ດີໃຈ ດີໃຈ ໄດ້ເຂົ້າສານເປົາໜຶ່ງ. ສາມຄົນນີ້ກຸ້ມຫຼາຍບໍ່? ກຸ້ມດົນບໍ່? ດົນ ດົນກຸ້ມ. ນີ້ກໍຍັງເຂົ້າສານ ເຂົ້າສານຍັງບໍ່ເບິດ ຍັງບໍ່ເບິດ. ໂດຍ ເດືອນໜຶ່ງນີ້ກຸ້ມບໍ່? ກຸ້ມ ໜຶ່ງສອບ ໜຶ່ງສອບກຸ້ມບໍ່ເດືອນໜຶ່ງ? ກຸ້ມ ສາມຄົນໄດ໋. ໂດຍ ຫຼືວ່າເຫຼືອອີກ? ເຫຼືອ ບາງເທື່ອກໍເຫຼືອ ບາງທີກໍເຫຼືອ ບາງທີກໍເຫຼືອເນາະ. ໂດຍ ໂອ້ ພີ່ນ້ອງເນາະ ກຸ້ມຫຼາຍເລີຍພີ່ນ້ອງ. ເອົ້າ ຄັນຊັ້ນມາຂົນເອົາ ຍັງຈະຖອດບໍ່ໄດ້ ຂຶ້ນມາ ເອົາຖ່ານ ຂົນຖ່ານລົງ ນີ້ຖ່ານນີ້ ເອົາ ສີ່ສອບນີ້ແມ່ນໝົດ. ດຽວໆ ຂຶ້ນໄປທາງເທິງ ຫຼາຍແຮງ. ເອົາໂຕນີ້ກ່ອນນີ້ ເອົາໂຕນີ້ກ່ອນ ຍໍມາ ຍໍຂຶ້ນ ເອົາໄປເລີຍ ເອົາໄປ ບໍ່ໄດ້ເອົາລົງໂຕນັ້ນ ບໍ່ແມ່ນ ໂຕນັ້ນບໍ່ແມ່ນ ມີແຕ່ຖ່ານກັບເຂົ້ານີ້ ມາ ຕັ້ງເອົາມານັ່ງຫັ້ນນະ. ປາດ ແມ່ລິຕາ ມື້ນີ້ຈັດເຕັມ ມາເຮັດເສສວນສູ່ກິນມື້ນີ້ນະ. ໄດ້ກິນອີກແລ້ວ ໄດ້ກິນເສສວນ ແລ້ວກໍເຂົ້ານີ້ ເອົາເຂົ້າທາງຫຼັງນີ້ ດຽວ ໂອເຄ ສ່ຳຊິກິນເນາະມື້ນີ້ເນາະ ເຂົ້າກໍໄດ້ ເຂົ້າກໍໄດ້ກິນ ເຂົ້າກໍໄດ້ ຖ່ານກໍໄດ້ ບັດນີ້ສ່ຳຊິດັງ. ນີ້ເອົາລົງເລີຍບໍ່? ເອົາລົງຜັກນັ້ນ ຜັກແລ້ວກໍຕັ້ງນັ່ງນະ ເອົາມາ ໝາກມ່ວງເອົາມານຳຕີນເຈົ້ານັ້ນ ເຫັນບໍ່? ຕັ້ງ ຕັ້ງ ເອົາໄປ ນີ້ໝາກມ່ວງນະ ເອົາມາກິນ. ບໍ່ ນ້ຳຢາເອົາໄວ້ນັ້ນ. ນີ້ນ້ຳອ້າຍເດີ ອັນນັ້ນປະໄວ້ນັ້ນແຫຼະ ປະໄວ້ນັ້ນໝົດ ຢ້ານຮ້ອນ. ໄປ ໂອ້ ເພບໍ່ນະ ເພບໍ່ຄົນດຽວນະ. ໂອ້ ໄວຊະເນາະ ລົງໄປ ເຄີຍເຮັດ ເຄີຍເຮັດແລ້ວເນາະ. ຜູ້ນີ້ແຫຼະ ມີຫຍັງ ລົມແລ້ວນີ້ ເອົາຖ່ານໄປ ນີ້ ໄວເສີຍເນາະເຈົ້າກໍເນາະ ຫາກະຮອດເນາະ ໄວ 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 ໄວເຕີບ. ນີ້ ອັນນີ້ເດ້ ອັນເຈົ້າຂອງສ້າງເຮືອນໃຫ້ໄດ້ນີ້ໄດ໋ ນີ້ ເຈົ້າຊິໄດ້ເອົາລາວນີ້ແຫຼະບັດນີ້. ເອົາໄປໄວ້ ເອົາໄວ້ທາງໃດນະ ທາງຫຼັງ ເອົາເຂົ້າທາງໃນຫັ້ນບໍ່? ເອົາໄປໄວ້ໂລດ. ແມ່ນແຫຼະ ບໍ່ເຫັນແມ່ນບໍ່? ໄປ ເອົາເຂົ້າໄປໄວ້ເລີຍ ເຂົ້ານັ້ນ. ອັນນີ້ເອົາໄວ້ນີ້ກໍໄດ້ ໄວ້ນີ້ກໍໄດ້ ດຽວເຮົາເຮັດກິນຢູ່ນອກນີ້ ມີແຕ່ເອົາເຂົ້າແລ້ວເຂົ້າໄປ ລາກແກ່ເຂົ້າໄປເລີຍກໍໄດ້. ອັນນີ້ຕາຫາມເຂົ້າເຊີຍແມ່ ລາກໄປເລີຍ. ລາກໄປເລີຍ. ເອົາໄວ້ໃສ່ຕັ້ງ ໃສ່ກະຕັ້ງ. ນີ້ເນາະ ເອົາເຂົ້າໄປ ຕັ້ງຂຶ້ນ. ໂອ້ຍ ນິຕາ ມ່ວນບໍ່ລູກ? ມ່ວນບໍ່ ມາຢູ່ເຮືອນເອື້ອຍ? ມາຫຼິ້ນນຳເອື້ອຍນີ້ເລີຍເດີເນາະ. ເຂົ້າປານນັ້ນ ໄປ ໂຈ້ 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 ຢ່າຟ້າວ. ໜໍ່ໄມ້ສົ້ມ ບັງເຍາະ ບັງເຍາະນັ້ນ. ຮູ້ໜໍ່ໄມ້ສົ້ມລະບັງເຍາະ. ນີ້ ມື້ນີ້ຊື້ເຄື່ອງຂອງມາຄົບ. ນີ້ແຫຼະຄືເຄື່ອງຂອງ. ພັດລົມນີ້ມອດກ່ອນກໍໄດ້. ໄດ້ລະ ນີ້ ໂອເຄ. ໃສ່ຖ່ານມາໄວ້ໃສ? ຖ້າອ້າຍຊິກິນເອົາເມືອ. ໝາກກ້ວຍບໍ່? ໂດຍ. ໂອ້ ໝາກກ້ວຍ ສະອາດສະອ້າງເນາະ. ສະອາດ ສະອາດດີເນາະ ສະອາດງາມຕາ ໂອ້ ພີ່ນ້ອງ. ໂອ້ ຫ້ອງນ້ຳຫ້ອງໃນ ບ່ອນຖ້ວຍບ່ອນບ່ວງ ຈານຊາມ. ໂອ້ ອັນນີ້ບ່ອນຫຍັງອັນນີ້? ຕູ້ເຢັນ ຍັງໃຊ້ໄດ້ຢູ່ ຕູ້ເຢັນນີ້ເນາະ. ໄດ້. ໂອ້ ໃສ່ຖ່ານເດ້. ຖ່ານດັງນີ້ເອົາໄວ້ທາງໃນເດ້. ຈັກໜ້ອຍກ່ອນ ເອົາໄວ້ ຈັກໜ້ອຍຈະເອົາເຂົ້າມາບໍ່? ໂດຍ. ນີ້ພີ່ນ້ອງ ຖ່ານເດີ ນີ້ເດີ. ນີ້ຊື້ຖ່ານມາແລ້ວ ສີ່ກະສອບ. ໂອ້ ໄດ້ດັງດົນເຕີບນີ້. ໂອ້ ສະອາດເນາະນີ້ເນາະ. ສະອາດ. ໂອ້ ທາງນອກກໍສະບາຍພີ່ນ້ອງ ສະດວກສະບາຍ. ເອົາໄວ້ເຄື່ອງ ເອົາເຄື່ອງໄວ້ແມ່ນບໍ່? ໂດຍ. ຕາກເຄື່ອງຕົວນັ້ນເນາະ. ໂດຍ. ບໍ່ໄດ້ມ້າງເລີຍເນາະ. ໂດຍ. ເງິນເອົາໄປໃຫ້ແລ້ວບໍ່? ເອົາແລ້ວ ໃຫ້ພໍ່ເຖົ້າແລ້ວ. ໂດຍ ໃຫ້ແລ້ວ ໃຫ້ແລ້ວຮຽບຮ້ອຍເນາະ. ໂດຍ. ຖືວ່າເສັດສິ້ນພີ່ນ້ອງ ຖືວ່າສາມສາວເອົາໄປໃຫ້ພໍ່ເຖົ້າຮຽບຮ້ອຍ ຖືວ່າຫາຍຫ່ວງແລ້ວເນາະນີ້ເນາະ. ໂດຍ ຫາຍຫ່ວງແລ້ວ ສະບາຍໃຈແລ້ວແມ່ນບໍ່? ໂດຍ. ເປັນໄມ້ໃຫ້ເຈົ້າແລ້ວ. ໂດຍ. ນີ້ ອັນນີ້ເຂົ້າພີ່ນ້ອງ ນີ້ເນາະ ເຂົ້າໜຶ່ງກະສອບນີ້ເນາະ. ດີໃຈແຮງ. ສະບາຍໃຫ້ເຈົ້າ ຊ່ຳຊິກິນນຳນີ້ເນາະ. ໂດຍ. ກຸ້ມແລ້ວມື້ນີ້ ບໍ່ຕ້ອງເອົານຳພໍ່ເຖົ້າແມ່ເຖົ້າແລ້ວເນາະ ສະເພາະເດືອນນີ້. ຍ່າງມາພີ້ ນີ້ກໍໄດ້ ນັ່ງນີ້ກໍໄດ້ ໃກ້ໆນີ້ແຫຼະ ນັ່ງ ນັ່ງລົງອີກ. ນີ້ສາມສາວພີ່ນ້ອງ ໄດ້ຕາມຄວາມມຸ່ງມາດປາດຖະໜາ FC ເຊີໄພອີກແລ້ວເນາະ. ໂດຍ. ຊື້ທັງເຂົ້າ ບໍ່ຄິດວ່າພັນຊິໄດ້ເຂົ້າ ຊິໄດ້ຖ່ານສີ່ສອບ ໄດ້ຖ່ານອີກສີ່ສອບເນາະພີ່ນ້ອງເນາະ. ເອົາມາໃຫ້ນ້ອງສາວ ແລ້ວກໍເຂົ້າອີກໜຶ່ງກະສອບເນາະ ເດີນທາງມາແຕ່ເມືອງນອງພຸ້ນໃດເນາະ ຊື້ເຂົ້າຊື້ນ້ຳມາໃຫ້. ເຫັນບໍ່ ຄົນເຮັດດີ ປະຕິບັດດີ ກໍຊິມີແຕ່ສິ່ງດີໆເຂົ້າມາເນາະ ບອກໄດ້ໃຊ້ຟັງ ກໍຊິໄດ້ແຕ່ແນວດີໆເນາະ ເຂົ້ານ້ຳຊຳປາສະບາຍບັດນີ້ເນາະ. ສະບາຍ. ກຸ້ມ ຖ້າເຈົ້າສາມໃຫ້ນ້ອງ ເດືອນໜຶ່ງສອງເດືອນ ກຸ້ມເລີຍແມ່ນບໍ່ນິຕາ? ສີ່ສາວເນາະ ນິຕາກໍເປັນລູກສາວເພາະເນາະ. ສາມສາວກໍເປັນລູກສາວເນາະ. ໄປ ໄປເຂົ້າກ້ອງໄປ ເຂົ້າກ້ອງເອື້ອຍໄປ ໄປເລັວໆ ໄປເລັວ ໄປເລັວ ໄປທຳແມ ອາຍຫຍັງຫວາ ເຂີນ ເຂີນຫຍັງຫວາ. ໄປແມ່ ໄປທຸຍ່ານີ້ ບາຍດີໄປ ໄປບາຍດີໄປ. ບາຍດີ ເລັວໆ ເລັວໆ ໄປໄປ. ເບິ່ງດັງກະເປື່ອຍນີ້ ໂອ້ຍ ເຂີນ. ເບິ່ງເອື້ອຍຢາກອຸ້ມກໍບໍ່ໃຫ້ອຸ້ມ. ໃສ ເຈັບບ່ອນໃດແດ່? ເຈັບ ນີ້ ໂອ້ຍ ເຈັບຫຼາຍແລ້ວເຈົ້ານີ້ເນາະ. ໃສເບິ່ງໜ້າດູ ໜ້າດັງເດ້ ດັງເດ້ ດັງກໍເຈັບອີກນີ້. ໂອ້ຍ ໃສອີກ ມືເດ້. ໂອ້ຍ ມີແຕ່ຕົວເຈັບນະລູກເນາະ. ເຊົາໄວໆເດີ ປວດແລ້ວ. ເຮົາໃຫ້ທາຢາ. ໂອ້ ພີ່ນ້ອງ ເປັນໝົດຕຸ່ມເປື່ອຍເນາະ ນິຕາ. ເຊົາແລ້ວລະເປັນອີກນີ້ນະ ອຸກນຳນິຕາຢູ່. ແພ້ ແພ້ເນາະ ຊີ້ນຫວານໂພດເນາະ. ມີທັງເຂົ້າເນາະ ມີທັງຖ່ານທີ່ FC ຜູ້ໃໝ່ໄດ້ນີ້ນະ ເພິ່ນຕິດຕໍ່ມາເນາະ ເພິ່ນທຳອິດເພິ່ນຢາກຊື້ເຕົາແກັສໃຫ້. ເຈົ້າຊິດັງເປັນບໍ່ເຕົາແກັສ? ພະຍາຍາມດັງ. ມັນບໍ່ແມ່ນໄດ້ດັງເດ້ ມັນຕ້ອງໄດ້ໃຊ້ໄຟເນາະ ຊິດ ຢ້ານເຈົ້າປິດແກັສບໍ່ແໜ້ນເນາະ. ບາງເທື່ອເດັກນ້ອຍມາເອົາກັບໄຟໄປຕັ້ງໃກ້ໆ ບາງເທື່ອເຂົາໄປທັບ ໄປປິດ ໄປເປີດ ຫຼືວ່າມີໄຟນີ້ຢ້ານມັນລະເບີດ. ເຈົ້າເຄີຍເຫັນບໍ່ໃນຂ່າວນະ? ບໍ່ເຄີຍ ບໍ່ເຄີຍເຫັນໃນຂ່າວເນາະ. ໂດຍ ອັນຕະລາຍໂຕນີ້ນະ ບໍ່ເຄີຍໃຊ້ ບໍ່ເຄີຍ ສ່ຳກັບລະເບີດເລີຍໂຕນີ້ນະ. ເຂົາເອີ້ນເຕົາແກັສເນາະ ມັນເປັນເຊື້ອເພີງ ມັນລັກສະນະຄືນ້ຳມັນນີ້ເນາະ ມັນເປັນອາຍ ເປັນອາຍຄືນ້ຳມັນເຕີມລົດເຮົານີ້ ເຫັນບໍ່? ນ້ຳມັນລົດຈັກເຮົານີ້ຄືກັນນີ້ ຄັນກັບໄຟໄປຊິດເປັນແນວໃດ ບຶ້ມເລີຍແມ່ນບໍ່? ອັນນີ້ກໍຄືກັນ ຄ້າຍໆກັນນັ້ນແຫຼະ. ດີແລ້ວສະຖານ ນັ້ນແຫຼະ ອ້າຍຈຶ່ງຄິດວ່າ ຖ້າສົມມຸດວ່າເຮົາຊື້ເຕົາແກັສ ເຕົາແກັສນີ້ ຖ້າສົມມຸດເຮົາໃຊ້ໝົດເດືອນໜຶ່ງນີ້ ເຮົາຕ້ອງໄດ້ໄປເຕີມ. ເຈົ້າຊິໄປເຕີມຢູ່ໃສລະບັດນີ້ ແມ່ນບໍ່? ໜັກອີກເນາະ ອັນຕະລາຍ. ກໍເລີຍຄິດວ່າມັນຍາກ ເອົາຖ່ານດີກວ່າ ໃຊ້ຖ່ານສະບາຍ ບ້ານໆເຮົາເນາະ. ໂດຍ. ອ້າຍກໍເລີຍແນະນຳໃຫ້ FC ວ່າເອົາຖ່ານຊະ ໄປໃຫ້ສາມສາວດີກວ່າເນາະ. ແລ້ວກໍເພິ່ນວ່າສາມສາວມີເຂົ້າກິນບໍ່ເນາະ ກໍບໍ່ມີ. ເພາະວ່າໄດ້ເຂົ້າກໍບໍ່ກຸ້ມຢູ່ກຸ້ມກິນ ແຖມອອກມາຢູ່ພີ້ອີກເນາະ. ໂດຍ. ກໍບໍ່ມີເຂົ້າຢູ່ເຂົ້າກິນແມ່ນບໍ່? ໂດຍ ບໍ່ມີ. ເພິ່ນກໍເລີຍໃຫ້ຊື້ໃຫ້ ເພິ່ນຖາມວ່າ ກະສອບໜຶ່ງນີ້ກຸ້ມບໍ່ເດືອນໜຶ່ງ? ອ້າຍເລີຍວ່າກຸ້ມ ຄັນສາມຄົນ. ເດືອນປາຍ. ເດືອນປາຍເລີຍ ກໍເລີຍວ່າໃຫ້ຊື້ເຂົ້ານີ້ກະສອບໜຶ່ງມາໃຫ້ເນາະ ມາໃຫ້ສາມສາວ. ເພິ່ນບໍ່ປະສົງອອກນາມວ່າຊື່ຫຍັງເນາະ ແຕ່ເພິ່ນບອກວ່າເປັນ FC ເນາະ ຢູ່ປະເທດໄທ ທີ່ມອບເຄື່ອງຂອງນີ້ມາໃຫ້. ອ້າຍກໍຖືວ່າ ມີຂ່າວໜຶ່ງອີກ ທາງທີມງານຊ່າງເນາະ ເພິ່ນຝາກຂ່າວມາບອກເນາະ ວ່າຄິດຮອດສາມສາວແຮງໆຄືກັນ. ໂດຍ ເນາະ ຂອບໃຈຫຼາຍ ແຕ່ວ່າຍາກນຳວຽກ ບໍ່ໄດ້ມາເນາະ ເນື່ອງຈາກວ່າຊ່າງອຸ້ມກໍຍັງຢູ່ເທິງຫຼັງຄາພຸ້ນດຽວນີ້ເນາະ ຊ່າງອຸ້ມກໍຍັງຢູ່ເທິງຫຼັງຄາເນາະ ຊ່າງສຽງກໍຍື່ນໄມ້ໃຫ້ຢູ່ ຍື່ນນັ້ນໃຫ້ຢູ່ເນາະ ແກ້ວຕາບໍ່? ຊ່າງຕາກໍຍັງຢູ່ເທິງຫຼັງຄາຢູ່ເນາະ ຊ່າງອຸ້ມຢູ່ເທິງຫຼັງຄາ ຊ່າງທັນແລ້ວແມ່ນລົງຂຸດຂຸມວິດນະ ຄູມາຈົມເນາະ ຢູ່ທາງດ້ານລຸ່ມເນາະ ແລ້ວກໍມີກະລັງນຳເນາະ ເຮັດວຽກຢູ່ໃນນັ້ນ ແລ້ວກໍລຸງຕາແນວພ້ອມຢູ່ນັ້ນເນາະ ເຮັດນຳກັນຢູ່ນັ້ນແຫຼະ ແຕ່ຍັງບໍ່ທັນສຳເລັດ ກໍປະມານຄືບໜ້າໄປແລ້ວປະມານ 30-40 ເປີເຊັນເນາະ. ໄວແລ້ວ ໄວ ໄວແມ່ນບໍ່? ໂດຍ ໄວແລ້ວ. ປະມານນັ້ນ ແຕ່ວ່າຍັງບໍ່ທັນໄດ້ໂບກເດ້ ຫາກໍຊິຂຶ້ນຫຼັງຄາມື້ນີ້ເດ້ເນາະ ຍັງບໍ່ທັນໄດ້ເທພື້ນເນາະ ຍັງອີກດົນວ່າຊັ້ນຊະ ໜ້າຈະປະມານເຄິ່ງເດືອນນີ້ພຸ້ນແຫຼະ ເຄິ່ງໝົດເດືອນນີ້ພຸ້ນແຫຼະ ຈັ່ງຊິແລ້ວເນາະ. ກະເພິ່ນຝາກຄວາມຄິດຮອດຄິດເຖິງເນາະ ຖ້າສາມສາວມີເວລາ ເພິ່ນວ່າເນາະ ຢາກໃຫ້ສາມສາວມາຢາມແດ່ ເພິ່ນວ່າ. ກະຊິໄປຢູ່ ແຕ່ຄາວຽກ. ຄາວຽກບໍ່? ເສຍຫຍ້າ. ເສຍຫຍ້າບໍ່? ໂດຍ ໜຶ່ງໄຮ່ໝົດແລ້ວ. ໜຶ່ງໄຮ່ໝົດແລ້ວ. ໂດຍ ຍັງແຕ່ໜຶ່ງໄຮ່. ຍັງອີກຈັກສອງສາມມື້ ສາມສີ່ມື້ເນາະ. ໂດຍ. ອ້າຍຊິມາອີກແລ້ວ ເມືອຫຼິ້ນເມືອງນອງນຳເນາະ. ໂດຍ. ຈັກມື້ຈັກໃດເນາະ. ໂດຍ. ຢາກເມືອຢູ່ບໍ່? ຢາກ. ເຈົ້ານາຍທີມງານຊ່າງເຮັດແລ້ວ ແລ້ວທີມງານຊ່າງເມືອປະໄດ້ນັ້ນໃດ. ແຮງຄິດຮອດ. ອ້າຍຊິໄດ້ເມືອສົ່ງຢູ່ຕາແຂກພຸ້ນແຫຼະເນາະ. ແລ້ວເຈົ້າກໍແຊັດຫຼິ້ນນຳຢູ່ບໍ່? ໂດຍ. ແຊັດຢູ່ເນາະ. ໂທຫຼິ້ນນຳກັນຢູ່ເນາະ. ໂດຍ ວ່າຄິດຮອດແຮງເດີ ຂ້ອຍວ່າຖ້າໄປແລ້ວເຈົ້າຕ້ອງລ້ຽງເດີ ອ້າຍຕາ ຂ້ອຍວ່າອ້າຍຕາ ຖ້າໄປແລ້ວເຈົ້າຕ້ອງລ້ຽງຊິນດາດ ໄດ້. ໄດ້ບໍ່? ໄດ້ ເພິ່ນວ່າໄດ້ ໄດ້ ໄປຢາມຢູ່ເມືອງນອງ ບໍ່? ລ້ຽງຊິນດາດ. ຊິລ້ຽງຊິນດາດໃຫ້ເຈົ້າບໍ່? ໂດຍ. ຟັງໄວ້ເດີ ຊ່າງຕາເດີ ຊ່າງອຸ້ມເດ້ ຊ່າງອຸ້ມບໍ່ໄດ້ລ້ຽງບໍ່? ຊ່າງອຸ້ມບໍ່ໄດ້. ໂອ້ ບໍ່ໄດ້ຕິດຕໍ່ບໍ່? ໂດຍ. ໂອ້ ສ່ວນຫຼາຍມີຕິດຕໍ່ຊ່າງຕາບໍ່? ໂດຍ. ຊ່າງສຽງເດ້ ບໍ່ໄດ້ຕິດຕໍ່ບໍ່? ບໍ່. ຊ່າງສຽງຄົງເຮັດແກ້ວຕາ ບໍ່? ແກ້ວຕາຄືຈ່ອຍໆລົງ ແກ້ວຕາ ເປັນຫຍັງ ບໍ່ສະບາຍບໍ່? ຄືເກົ່າ. ຄືເກົ່າບໍ່? ຄືຕ່າງໆ ຫຼືວ່າເປັນນຳທາໜ້ານີ້ບໍ່? ໂດຍ. ຮະ ແມ່ນບໍ່? ຂ້ອຍທາໜ້າຄືວ່າ ບໍ່ ໜ້າເຈົ້າຄຳນະ ເຈົ້າທາສີນີ້ນະ. ວາສະໜາ. ບໍ່ ວາສະໜາລາວເຂົ້າແລ້ວ ວາສະໜານະ. ຂ້ອຍເຂົ້າແລ້ວ. ເຈົ້າບໍ່ເຂົ້າເດີ ເຈົ້າຢ່າທາເດີ. ເຈົ້າບໍ່ເຂົ້າສີໜ້ານີ້ ເຈົ້າເບິ່ງຄືຈ່ອຍໆ ຄັນທາສີນີ້ເນາະ. ບໍ່ຕ້ອງທາ. ບໍ່ຕ້ອງທາຫຍັງກໍງາມເນາະ. ເອົາ ເປັນຈັ່ງໃດທີ່ວ່າ FC ມາເຊີໄພນີ້? ດີໃຈແຮງ. ດີໃຈບໍ່? ໂດຍ ບໍ່ຄິດບໍ່ຝັນ. ຄິດບໍ່ວ່າຊິໄດ້ເຂົ້າສອບນີ້? ບໍ່ຄິດເລີຍ. ບໍ່ຄິດເນາະ. ໂດຍ. ອ້າຍກໍດີໃຈນຳເຈົ້າແຮງ. ເຫັນວ່າອ້າຍວ່າຊິມາໄປກິນນະ ເສສວນ ຄິດວ່າອ້າຍຊິໄປກິນຢູ່ເສສວນຊື່ໆ ບໍ່ ແຕ່ນີ້ລະ ເສສວນນີ້ກະ FC ນີ້ແຫຼະ ຜູ້ຊື້ເຂົ້າຊື້ຖ່ານນັ້ນນີ້ແຫຼະ ເປັນຜູ້ລ້ຽງນີ້ເນາະ. ແຕ່ບໍ່ມີໝໍ້ອີກ. ບໍ່ມີໝໍ້ບໍ່? ໝໍ້ແດງ. ເອົາໝໍ້ແດງໄປໃສຊະ? ເອົາເມືອ ເອົາເມືອ. ເອົານ້ອຍ ນ້ອຍ ເຈົ້າບໍ່ໄດ້ເອົາໝໍ້ມາ? ສາຍຂ້ອຍເອົາມາແລ້ວເດ້. ໂອ້ຍ ໄປໄຖນາລືມຄວາຍແທ້ເນາະ. ເອົາ ໃສ່ໝໍ້ເນາະ. ໂດຍ. ຈຳເປັນແລ້ວເຮັດແນວໃດ? ດັງຖ່ານເອົາ. ດັງຖ່ານກໍເປັນ ແລ້ວກໍເຮັດຢູ່ເຮັດກິນເອົາເນາະ. ໂດຍ. ອ້າວ ເອົາ ຈັ່ງໃດກໍຕາມເນາະ ຖືວ່າປ້າຕຸກກໍຖືວ່າເອົາເຄື່ອງຂອງມາໃຫ້ຮອດຈອດເຖິງທັງສາມແມ່ນ້ອງເຮົາແຫຼະເນາະ. ປົກກະຕິສາມແມ່ນ້ອງກໍບໍ່ໄດ້ຢູ່ເຮືອນດອກ ເພິ່ນກໍຈະໄປໄຮ່ໄປສວນເນາະ. ໂດຍ. ມີແຕ່ຕອນແລງລະມາ. ມາ ມາຢູ່ນີ້. ກິນເຂົ້າຢູ່ພີ້ບໍ່? ມານອນ. ໂດຍ. ເຂົ້າມາໜຶ້ງກິນເອງບໍ່ ຫຼືວ່າກິນຢູ່ເຮືອນພຸ້ນ? ກິນຢູ່ນີ້ ກິນຢູ່ນັ້ນກໍໄດ້ ກິນນັ້ນລະເມືອນອນຢູ່ນີ້. ໂອ້ ກິນຢູ່ພຸ້ນແລ້ວມານອນຢູ່ພີ້ກໍໄດ້. ໂດຍ. ຫຼືວ່າຈະກິນຢູ່ນີ້ກໍໄດ້. ໂດຍ. ໄດ້ໝົດເນາະ. ຊ່ວງນີ້ຝົນຕົກຕະຫຼອດ ແຕ່ກໍເສຍຫຍ້າ ຢ້ານ ເສຍຫຍ້າ ຢ້ານຕາກຝົນ. ຕາກຝົນ. ຢູ່ໂທລະສັບນ້ອງກໍມີ. ຕາກຝົນເລີຍ. ທິດາຖ່າຍ ທິດາຖ່າຍ ທິດາຖ່າຍບໍ່? ໂດຍ. ແຂ່ງຝົນ. ໂອ້ຍ ງາມແຮງເຂົ້ານ້ອງປີນີ້. ເຂົ້າງາມເນາະ. ງາມ. ເຂົາງາມບໍ່? ໂດຍ ເຂົາງາມ. ສາລີກໍ ສາລີກໍງາມບໍ່? ສາລີກໍງາມ ງາມແຕ່ວ່າບໍ່ຫຼາຍ. ບໍ່ຫຼາຍບໍ່? ໂດຍ. ໝາກແຕງເດ້ ໝາກແຕງເດ້? ໝາກແຕງກໍມີ ແຕ່ວ່າບໍ່ຫຼາຍ ບໍ່ຫຼາຍ. ບໍ່ຫຼາຍເນາະ. ໂອ້ຍ ຊິໄດ້ໄປເກັບຢູ່ບໍ່ຄືປີກາຍນີ້? ຮະ? ຈັກແລ້ວປີນີ້. ຈັກແລ້ວເນາະ. ໂດຍ ແຕ່ວ່າງາມໆຢູ່ເດ້. ງາມໆຢູ່ເນາະ. ໂອ້ ຄືຊິໄດ້ຢູ່ດອກຊັ້ນນະເນາະ. ໂດຍ. ເພາະວ່າ FC ບອກວ່າ ໂອ້ ມື້ໃດບໍ່ຕຸກວ່າງໆແລ້ວ ໄປຖ່າຍສາມສາວເສຍຫຍ້າ ຖ່າຍສາມສາວອັນຢູ່ເທິງພູນີ້ເດີ ວ່າໄປຫາເກັບໝາກເຕົ້າໝາກແຕງມາແດ່ວ່າ. ບໍ່ມີໝາກແຕງ ມີແຕ່ຫຍ້າ. ມີແຕ່ຫຍ້າເນາະ. ໂດຍ ມີແຕ່ເສຍຫຍ້າ. ມີແຕ່ບໍ່ຫຼາຍ. ຍັງບໍ່ທັນເປັນໝາກແມ່ນບໍ່? ຍັງ ມີແຕ່ບໍ່ຫຼາຍເນາະ. ໝາກສອງສາມ ເອີຍ ໝາກເນົ່າ ເນົ່າ ເນົ່າເບິດ. ໂອ້ ມັນເນົ່າບໍ່? ໂດຍ ບໍ່ໄດ້ໄປດົນ ເພາະວ່າຫຍ້າ. ໂອ້ ຫຍ້າຫຼາຍ. ໂດຍ. ມັນເປັນດອກແລ້ວແມ່ນບໍ່? ໂດຍ. ໂອ້ ມັນເນົ່າໝົດເນາະ. ຖ້າເຈົ້າກໍເສຍອອກ ແລ້ວກໍເອົາ ຫາແນວໄປໃສ່ໃຫ້ມັນເປັນໝາກ ກໍຄືຊິໄດ້ກິນຢູ່ດອກເນາະ. ໝາກບວບ ໝາກແຕງ ໝາກເຕົ້າ ມີໝົດບໍ່? ມີໝາກບວບ ໝາກຖົ່ວກໍມີ ແຕ່ຍັງ ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ໝາກຖົ່ວກໍມີ ໝາກບວບ. ມື້ໜ້າເນາະ ມື້ໜ້າເນາະ. ໂດຍ ແຕ່ວ່າຍັງບໍ່ທັນໝາກ. ຍັງບໍ່ຫຼາຍເນາະ. ຍັງບໍ່ໝາກ. ບໍ່ຍາກດອກ ມື້ໜ້າ ງາມຕົ້ນ. ມື້ໜ້າເຮົາຈະໄປຫາເຮັດແນວກິນ ປຸ້ ຢູ່ເທິງພູພຸ້ນເນາະ. ໂດຍ. ມີຖຽງຢູ່ບໍ່? ມີ. ໂອ້ ມີຖຽງຮຽບຮ້ອຍ. ໂດຍ. ແລ້ວລະບໍ່ຖຽງນະ? ແລ້ວ. ວິວງາມບໍ່ແນມມານີ້? ບໍ່ ບ່ອນອ້າຍອະ ບ່ອນອ້າຍອະ ບ່ອນອ້າຍຊິແຫຼະເຮັດ. ບ່ອນອ້າຍ ໃກ້ໆອະ ບ່ອນອ້າຍ ໂອ້ ບ່ອນອ້າຍເສຍນັ້ນ. ໂດຍ. ແລ້ວເຮັດຢູ່ໃຕ້ນີ້ບໍ່ ຢູ່ລຸ່ມນີ້ບໍ່? ຢູ່ລຸ່ມ. ໂອ້ ຢູ່ແຄມ ຢູ່ແຄມນ້ຳນັ້ນ. ໂດຍ. ບ່ອນອ້າຍບອກນັ້ນເລີຍ. ໂດຍ. ໂອ້ ພໍ່ເຖົ້າເຮັດຢູ່ນັ້ນເລີຍ. ໂດຍ. ໂອເຄແລ້ວຊັ້ນນະ ເນາະ. ເຂົ້າສ່ຳນີ້ແລ້ວ. ແນ່ ກໍແນວອ້າຍບອກນັ້ນແຫຼະເນາະ ບໍ່ແມ່ນຊິຂົນຢູ່ເທິງພູແລ້ວຍັງເອົາໄປປະຢູ່ເທິງຖຽງເທິງພູຢູ່ເນາະ. ກ່ຽວຢູ່ລຸ່ມ ຮູດຢູ່ລຸ່ມ ມັນຍັງເອົາຂຶ້ນເທິງ ມັນກໍບໍ່ໄຫວ ແບກລົງມາອີກ. ໂດຍ. ມີແຕ່ຮູດລົງມາແລ້ວມາໄວ້ຢູ່ຖຽງຢູ່ລຸ່ມ ມັນສະບາຍແມ່ນບໍ່? ສະບາຍ ນ້ຳກໍໃກ້ໆ. ນ້ຳກໍໃກ້ໆໂລດເນາະ. ແມ່ ໂອ້ຍ ເພິ່ນເຮັດອີກໂທລະສັບລາດ. ຄັກເນາະ. ໂດຍ. ນີ້ພີ່ນ້ອງ ເພິ່ນວ່າໂທລະສັບອະ ໂທລະສັບບໍ່? ໃຫ້ອ້າຍເບິ່ງ ນ້ອງເສຍຫຍ້າ ບໍ່ ຖ່າຍຕອນເມືອນັ້ນນະ. ຈັກໜ້ອຍ ຈັກໜ້ອຍດຽວໃຫ້ເບິ່ງເນາະ. ໂດຍ. ອັນນີ້ເປັນຄລິບດີໆ ທີ່ສາມສາວເລົ່າປະສົບການມາຟັງ ພິເສດກໍຄືທາງ FC ຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະເນາະ ຊື້ເຂົ້າໃຫ້ ຊື້ນັ້ນໃຫ້ ຖືວ່າມື້ນີ້ມາຕັ້ງມົກຕັ້ງໃຈເດີນທາງເອົາມາໃຫ້ໝົດຄອບຄົວບ່າວຕຸກເລີຍໄດ໋ນີ້ເນາະ. ໃຫ້ແມ່ເຖົ້າເຝົ້າເຮືອນໃຫ້ໄດ໋ນີ້ໄດ໋. ຈຸອ້າຍລະເດີນທາງມາຫາຈຸນ້ອງເນາະ ຄິດເບິ່ງວ່າຄວາມໃສ່ໃຈສ່ຳໃດເນາະ. ຕອນນີ້ FC ທາງປະເທດໄທກຳລັງຕິດຊີຣີສາມສາວແຮງເນາະ ຕິດປານໜັງເລີຍວ່າຊັ້ນຊະ. ໂດຍ ຂອບໃຈຫຼາຍໆ ທີ່ ໂດຍ ຂອບໃຈຫຼາຍໆເດີ ທີ່ເບິ່ງ ທີ່ເອັນດູນ້ອງໆທັງສາມ. ນັ້ນແຫຼະ ຈັ່ງໃດກໍຊິ ຕິດໃຈຄລິບນ້ອງໆ. ຈັ່ງໃດກໍຊິຕິດຕາມນ້ອງໆ ຈົນນ້ອງໆໄດ້ດີພຸ້ນແຫຼະເນາະ ຈົນຊີວິດການເປັນຢູ່ໄດ້ດີພຸ້ນແຫຼະ. ຈົນແກ່ຈົນເຖົ້າ. ຈົນເຈົ້າເອົາຜົວພຸ້ນແຫຼະ ວ່າງ່າຍຊະ ມີຄອບຄົວພຸ້ນແຫຼະ ເວົ້າມ່ວນໝົດຊະເນາະ. ໂດຍ. ອ້າຍກໍຍັງຊິໄດ້ມາຢູ່ ເວົ້າບໍ່ໄດ້ເດ້ ບາງທີກໍຕໍ່ໄປ FC ກໍຊິໄດ້ຝາກແພມເພີດ ຝາກນົມໃຫ້ຜູ້ຈັກບັດນີ້ ມາໃຫ້ລູກເດີວ່າ ມາໃຫ້ລູກທິດາ ລູກແກ້ວຕາ ລູກວາສະໜາເດີວ່າ. ຕອນນີ້ຕິດຕາມຕັ້ງແຕ່ຕອນເປັນສາວເນາະ ດຽວນີ້ມີລູກແລ້ວ ແນວນັ້ນແຫຼະເນາະ. ຕໍ່ໄປເນາະ ກໍຂໍໃຫ້ຮັກໃຫ້ແພງທັງສາມສາວແບບນີ້ຕະຫຼອດໄປເນາະ. ໂດຍ. ເອົາ ນ້ອງໆບໍ່ມີທີ່ເພິ່ງ. ສາມສາວເດ້ ມີຫຍັງຢາກບອກ FC ຜູ້ໃຫຍ່ໃຈບຸນເພິ່ນແດ່ ທີ່ເພິ່ນຝາກເຂົ້າສານເນາະ ແລ້ວກໍຝາກຖ່ານມາໃຫ້ ແລ້ວກໍລ້ຽງເສສວນອີກເນາະ ເນາະ ໃຫ້ສາມສາວ ເອົາ ເວົ້າເລີຍ ບອກເພິ່ນເລີຍເນາະ. ຂໍຂອບຄຸນ ຂໍຂອບຄຸນ ນ້ອງໆກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ. ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກ ປາສະຈາກໂລກໄພໄຂ້ເຈັບ. ສິ່ງສຳຄັນ ຢ່າເຈັບຢ່າຈົນ ເຮັງໆລວຍໆ. ໂອເຄ ເອົາ ສາທຸ ສາທຸ ສາທຸ. ໂອເຄ ອັນນີ້ກໍຄືຄຳຂອບອົກຂອບໃຈ ຂອບບຸນຂອບຄຸນເນາະ ອາດຊິມີສະດຸດສະດຶງໄປໜ້ອຍໜຶ່ງ ແຕ່ວ່າກໍລ້ວນແລ້ວແຕ່ອອກມາຈາກໃຈຂອງສາມສາວທີ່ມອບໃຫ້ກັບຜູ້ໃຫຍ່ໃຈບຸນທີ່ເພິ່ນຊື້ເຂົ້າ ຊື້ຖ່ານໃຫ້ ແລ້ວກໍຊື້ລ້ຽງອາຫານເນາະ ທັງສາມສາວໃນມື້ນີ້ໃນຄາບນີ້ເນາະ ຊິໃຫ້ນ້ອງສາມສາວເພິ່ນກິນເຕັມທີ່ເລີຍ. ເອົາ ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ